ເບິ່ງພີ່ນ້ອງ ເປັນໂວຍວາຍກັນຢູ່ບາງທີນີ້ ມາຖ່າຍຢູ່ໃນເຮືອນໃຫ້ເບິ່ງ ເຂົາຜິດກັນ ອາເມລິກາຜິດກັນເດ້ ນາງໜຶ່ງກໍຢູ່ພຸ້ນ ຜິດກັນ ລົດມັນຢູ່ພຸ້ນ ໂທຕຳຫຼວດມາ ມີຫຍັງກໍແກກເຈີນີ້ແຫຼະ ໂທຕຳຫຼວດກໍໄດ້ ມາບາງທີ ບາງທີໝໍນີ້ນີ້ ຕຳຫຼວດເວົ້ານຳຢູ່ຫັ້ນ ບາງທີໄປເຮັດ ໄປຂູດລົດມັນບໍ ໄປແທງຕີນລົດມັນ ນາງອາເມລິກາເປັນຊັ້ນ ລົດອາເມລິກາ ລົດຕຳຫຼວດ. ຈັ່ງຊີ້ລະ ຜິດກັນ ເມື່ອກີ້ນີ້ຖ່າຍບໍ່ທັນ ກ່ອນຕຳຫຼວດມາຜິດກັນ ຮ້ອງວາກວາກຢູ່. ໄລ່ກັນອອກຈາກບ້ານ ຈາກເຮືອນ ມັນຂົນຂອງມາໄວ້ຢູ່ເຈນີ້ ຫວ່າງເຈນີ້ນີ້ ຕຳຫຼວດ ຊາຍຜູ້ໜຶ່ງກໍເວົ້າກັບຜູ້ໜຶ່ງ ຜູ້ໜຶ່ງກໍເວົ້າກັບຜູ້ໜຶ່ງ ສອບຖາມກັນເນາະ ວ່າຊິເວົ້າຕົງກັນບໍ່ ໃຜຜິດໃຜຖືກ ແລ້ວບັດນີ້ ມັນອອກໄປຖ່າຍ ຖ່າຍໄດ້ເບິດ ໄດ້ຢູ່ ໄດ້ຢູ່. ມັນຮ້ອນເດ້ ໄປເບິ່ງລົດມັນຢູ່ພຸ້ນເດ້ ຜູ້ຍິງຜູ້ໜຶ່ງຢູ່ທາງນີ້ ນັ່ງເຝົ້າລົດ ເອົາເຄື່ອງຕີໄວ້ຢູ່ຂ້າງເບິ່ງນີ້ ໄປຖ່າຍບໍ່ໄດ້ ໄປຖ່າຍຢູ່ໃນອັນ ຜິດກັນປຶບ ຜິດກັນເລັກໆນ້ອຍໆນີ້ ຜິດຖຽງກັນນີ້ ແປວ່າໄລ່ກັນອອກເຮືອນແລ້ວນະ. ຜູ້ໃດຄັນເຂົາຈ່າຍຄ່າໃຊ້ຈ່າຍ ຄ່າອີ່ຫຍັງ ຄ່າບອກຄ່າບ້ຽວ ຫຼືວ່າເຂົາມີສິດຢູ່ໃນການ ເຂົາຊິມາຢູ່ນຳກໍຢ່າ ຈ່າຍໜ້ອຍໜຶ່ງກໍຢ່າ ຈ່າຍເຄິ່ງໜຶ່ງກໍຢ່າ ແຕ່ວ່າຜູ້ໜຶ່ງອັນທີ່ວ່າເຂົາຢູ່ຫັ້ນກ່ອນ ເຂົາມີສິດກ່ອນ ບໍ່ມັກ Get out of my house ແລ້ວເຂົາເວົ້າ This is my place. ເປັນຈັ່ງຊັ້ນ ຕາມທີ່ຂ້ອຍຮູ້ໆມາ ອາເມລິກາ ມີເລື້ອຍໆນະ ຄຸ້ມນັ້ນ ຖ້າວ່າເຫັນຕຳຫຼວດມາຕະຫຼອດ ກໍປຶກສາວ່າ ນັ້ນເວົ້າແນວໃດ ພວກນີ້ເວົ້າແນວໃດ ໃຜຜິດໃຜຖືກ ອັນນີ້ ແຕ່ວ່າຄັນຜູ້ໃດແຕະຕ້ອງເຖິງໂຕກັນຫັ້ນ ແປວ່າຜູ້ໃດມີຫຼັກຖານມັດແໜ້ນກ່ອນກັນແຮ່ງດີ. ຝາກແຕ່ຄຳເວົ້າ ຕຳຫຼວດມັນກໍອອກມາຕາມໜ້າທີ່ມັນຫັ້ນແຫຼະ ອອກມາສືບຖາມທັງສອງຝ່າຍ ວ່າໃຜຜິດໃຜຖືກ. ນີ້ດອກ ລາງເທື່ອມັນບໍ່ຮ້າຍແຮງ ເຂົາກໍປ່ອຍໄປ, ລາງເທື່ອເຂົາກໍວ່າ ໂອ້ ເວົ້າຕົກລົງກັນເອງເດີ. ລາງເທື່ອເຂົາກໍ ໂອເຄ ມັນຮ້າຍແຮງ ຄັນບໍ່ຍອມຄືນດີກັນ ເປັນໝູ່ເປັນຄູ່ກັນຄືເກົ່າ ກໍນະ ເຮຮາ ນັ້ນຜູ້ທີ່ຜິດຫັ້ນ ຜູ້ທີ່ຖືກໄລ່ອອກຈາກເຮືອນນັ້ນກະຫ້າມມາໃກ້ເຮືອນຊານເຂົາ ຫ້າມມາໃກ້ລົດໃກ້ລາງເຂົາ ນີ້ນາ ກົດໝາຍມັນເປັນຈັ່ງຊັ້ນ. ກໍບໍ່ແມ່ນວ່າກອກໆແກກໆ ເຂົາກໍຊິຈັບໂລດດອກ ເຂົາກໍຕ້ອງໄປຕາມກົດໝາຍເຂົາ. ແມ່ນວ່າອ້າງວ່າເປັນເຈົ້າໜ້າທີ່ຕຳຫຼວດແລ້ວຊິອອກມາແລ້ວກໍຊິຈັບໂລດບໍ່ໄດ້ເດ້ ຜິດກົດໝາຍ. ຄືຫວ່າງປີກາຍນີ້ແຫຼະ ວ່າຕຳຫຼວດທີ່ວ່າເອົາມາເຂົ້າເນັ້ນສະເພາະບັກດຳຕາຍ ແລ້ວກະເບິ່ງບ້ານເມືອງວຸ່ນວາຍ ປະເທດວຸ່ນວາຍກັນ ແລ້ວກະເຂົາກໍເຮັດໄປຕາມໜ້າທີ່ເດ້ ຢູ່ນີ້ເດ້ ຕາມກົດໝາຍ. ຜົນສຸດທ້າຍສະຫຼຸບແລ້ວ ບັກຕຳຫຼວດມັນກໍຖືກຕັດສິນເຂົ້າຈຳຄຸກ ແມ່ນໝ່ອງ 20 ປາຍປີພຸ້ນບໍ? ໃນເຈດຕະນາຂ້າບັກດຳນັ້ນນະ ສານຕັດສິນ. ບາງທີມັນຊິອ້າງອີງວ່າຕົວເອງເປັນຕຳຫຼວດແລ້ວ ຊິເຮັດຫຍັງກໍໄດ້ ມັນບໍ່ໄດ້. ມັນບໍ່ແມ່ນເຫັນລົດໝູ່ມາຮັບເອົາບໍ? ນາງນັ້ນກໍນັ່ງກົ້ມຫົວຢູ່ຫັ້ນເດ້. ອີກຄົນໜຶ່ງ ມັນກະມີຫຼາຍແນວຫັ້ນແຫຼະ ຊິມີຜິດຖຽງກັນຫັ້ນແຫຼະເນາະ. ຕຳຫຼວດຄົນໜຶ່ງຫັ້ນເຂົ້າໄປເວົ້ານຳອີກຜູ້ຍິງຄົນໜຶ່ງຫັ້ນອີກ. ຊູມເຂົ້າໃກ້ໄດ້ແຕ່ເທົ່ານັ້ນ. ຢາກອອກໄປຖ່າຍວິດີໂອເອົາກໍໄດ້ ມັນບໍ່ໄດ້ມີວ່າກັນນະ ກົດໝາຍວ່າຫ້າມຖ່າຍດອກ ອັນເລື່ອງແບບຈັ່ງຊີ້ນະ ມັນເປັນຢູ່ອັນສະຖານທີ່ສາທາລະນະ ນັ້ນລະ ເວົ້າຖືກຢູ່ບໍ່ພີ່ນ້ອງ? ບໍ່ມີໝ່ອງໄປລະນີ້ ຖືກໄລ່ອອກແລ້ວກະຂົນເຄື່ອງກັນອອກມາເຕັມຫັ້ນເດ ເຝົ້າເຮືອນ ບໍ່ມີໝ່ອງໄປ ບໍ່ມີໝ່ອງຢູ່ລະ. ເຂົາກໍມີຍາດຕິພີ່ນ້ອງ ແຕ່ວ່າໃຜຊິເບິ່ງເຈົ້າລະ ກ່ຽວກັນໃຫຍ່ລະ ຕ້ອງກຸ້ມຕົນເອງ ຫຼັກການໃຊ້ຊີວິດໃນການມັນເປັນຈັ່ງຊັ້ນ. ມັນບໍ່ຊ່ວຍກັນດອກຄົນພວກນີ້ນະ. ເອົາລະພີ່ນ້ອງ ມີເລື່ອງຫຍັງແຫຼະ ເວົ້າໆກັນ ອັນນັ້ນ ບັນທຶກໄວ້ແລ້ວກໍຊິເທົ່ານັ້ນແຫຼະ ຈົບໄວ້ເທົ່ານີ້ລະເດີ. ຝາກກົດໄລ ກົດແຊ ກົດ Subscribe ໃຫ້ແດ່. ເຈີກັນຄລິບໜ້າເດີ.